ນີ້ ເອົາອອກໜູແລ້ວ ແຕ່ກໍ ນີ້ ແນວກະກິນເຂົ້າ ໄປຫາຍິງລັງເບິ່ງ ຍັດເລີຍ ຂຽດນອນຫຼັບເບິດ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລ້ວກະຕອນນີ້ກະຄືຕອນແລງເນາະພີ່ນ້ອງເນາະ, ຫຼັງຈາກເຮົາເລີກກະຈາກປູກເຂົ້າໄຮ່ ຫຼືວ່າສັກເຂົ້າໄຮ່ຮຽບຮ້ອຍ, ຕອນນີ້ເຮົາກະເລີກເນາະ ແລ້ວກະມາພັກຜ່ອນ ມາເຮັດຢູ່ຄົວກິນນີ້ແຫຼະ ຢູ່ຖຽງໄຮ່ ພາລູກເມຍເຮັດກິນ ແລ້ວກະອາບນ້ຳອາບໃນເນາະພີ່ນ້ອງເນາະ. ແລ້ວກະຕອນນີ້ກະບ່າວຍືງຊິໄປຢາມກັບດັກກ່ອນເນາະ, ກັບດັກທີ່ໄປຢາມມື້ນັ້ນ ມື້ນັ້ນກະໄປຢາມບໍ່ໝານເນາະ, ແຕ່ວ່າບ່າວຍືງກະປົດສົ່ງເສື້ອແລ້ວ ຈັກໜ້ອຍກະຊິໄດ້ໃສ່ອີກໄປຢາມ. ຫຼັງຈາກນັ້ນແລ້ວກະກັບມາ ແລ້ວກະມາເຮັດກິນເຮັດຢາກ ຊິໃຫ້ເມຍຫຸງເຂົ້າຖ້າແຫຼະຢູ່ນີ້ເນາະ. ຂ້ອຍຊິໄປຢາມກັບດັກເບິ່ງເນາະ, ມາແຕ່ຫັ້ນກະມາເຮັດກິນເຮັດຢາກ ອາບນ້ຳອາບໃນເນາະ. ບັດຄ່ຳໆຈັກໜ້ອຍເຮົາກະຊິເອີ້ນຈັກຈັ່ນ ເພາະວ່າມີ FC ຄອມເມັນບອກວ່າ ຄືບໍ່ເຫັນຊ່ອງບ່າວຍືງນີ້ເອີ້ນຈັກຈັ່ນ ເພິ່ນວ່າ ຫຼືວ່າຮ້ອງຈັກຈັ່ນໃຫ້ມາຍາມກາງຄືນ. ແຕ່ວ່າບ່າວຍືງກະບໍ່ທັນມີໂອກາດ, ມື້ນີ້ແຫຼະມີໂອກາດຊິໄດ້ເຂົ້າມານອນຢູ່ໄຮ່ ກະເລີຍຊິລອງເອີ້ນຈັກຈັ່ນຈັກໜ້ອຍເນາະ, ຈັກຈັ່ນສີຂຽວນັ້ນແຫຼະ. ເປັນຈັ່ງໃດກະມີແຕ່ທຸກຄົນຕິດຕາມເບິ່ງເນາະ ສຳລັບຄືນນີ້ເນາະ ການໃຊ້ຊີວິດຢູ່ໃນຖຽງໄຮ່ຖຽງສວນເນາະພີ່ນ້ອງເນາະ. ມີແຕ່ທຸກຄົນຕິດຕາມເບິ່ງບັນຍາກາດຍາມກາງຄ່ຳກາງຄືນເນາະພີ່ນ້ອງເນາະ. ຖ້າມີໂອກາດຈັກໜ້ອຍຂ້ອຍຈະໄປອອກຫາກິນ ຫຼືວ່າໄປເຢື້ອງຂຽດຕາມໄຮ່ ເພາະວ່າຢູ່ໄຮ່ພຸ້ນ ຢູ່ໄຮ່ກາຍໄຮ່ເຮົານີ້ ມີໄຮ່ຂອງເຂົາເຈົ້ານີ້ ແບບມີນ້ຳຫ້ວຍນະ ຢູ່ໄຮ່ຫັ້ນ. ເຮົາຊິລອງໄປຫາເຢື້ອງຈັກໜ້ອຍເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ອັນນີ້ແມ່ນກະສອບເຂົ້າພີ່ນ້ອງເນາະ, ເຂົ້າສານເຈົ້າ. ເພາະວ່າເຂົ້າໜຽວນີ້ຂີ້ຄ້ານຢາກຖືຫວດຖືໝໍ້, ເຮົາຖືແຕ່ໝໍ້ໂຕນີ້ນີ້ ເຮົາຫຸງເຂົ້າເຈົ້າໄດ້, ເຮົາເຮັດຂອງກິນ ເຮັດເຂົ້າກະໄດ້. ແຕ່ວ່າໝໍ້ຂອງກິນນີ້ມີແລ້ວ, ແຕ່ວ່າຫວດກັບອັນນັ້ນນີ້ ກັບໝໍ້ຫັ້ນຂີ້ຄ້ານເອົາມາ, ກະເລີຍເອົາເຂົ້າເຈົ້າເນາະ ມາຫຸງກິນ. ນີ້ ສອງຈອກອັນນີ້ແຫຼະ ເຮົາໃສ່ພໍແລ້ວ, ແລ້ວເຮົາເອົາໄປແຊ່ນ້ຳເນາະພີ່ນ້ອງເນາະ. ເຮົາລ້າງອອກກ່ອນພີ່ນ້ອງເນາະ, ລ້າງອອກຈາກກະໜຶ່ງສອງນ້ຳ. ເຮົາລ້າງແບບນີ້ກະແຊ່ໄວ້ປະມານຈັກ 20 ນາທີ ຫຼືວ່າ 30 ນາທີເນາະ. ເຮົາເອົາໄປຫຸງ ມັນບໍ່ໄໝ້ເນາະ, ເຮັດວິທີແບບນີ້ເນາະ. ບ່າວຍືງເຄີຍເຮັດເນາະ, ມັນບໍ່ໄໝ້ງ່າຍພີ່ນ້ອງເນາະ. ຫຸງເຂົ້າເຈົ້າ ເອົາໄປແຊ່ກ່ອນເນາະ. ພໍ ລ້າງສອງນ້ຳກໍພໍແລ້ວ. ຕັກໄວ້ ແຊ່ໄວ້ເລີຍ. ເອົາຟືນເອົາລົວມາດັງໄຟພີ່ນ້ອງເນາະ, ຊິມາເຮັດຢູ່ຄົວກິນ. ສ່ວນຂ້ອຍນີ້ໄປເລາະເບິ່ງ ຍ່າງເບິ່ງກັບດັກແຖວພຸ້ນເນາະ. ໄປຢາມມື້ວານກະບໍ່ເຫັນມານພີ່ນ້ອງເນາະ ເຖິງວ່າມານເຮົາກະໃສ່ໄປແລ້ວ ກໍຕ້ອງໄດ້ໄປຢາມນະພີ່ນ້ອງ. ອັນນີ້ຂ້ອຍຊິຍ່າງໄປເລີຍ ໃຫ້ຈຸເມຍຈຸລູກຢູ່ນີ້ແຫຼະ ຖ້າຫຸງເຂົ້າຫຸງນ້ຳ. ໂອ້ ພີ່ນ້ອງເອີຍ ມານອີກແລ້ວ. ໂພນ ພີ່ນ້ອງເຫັນບໍ່? ນີ້ ໂຕໃຫຍ່ໆເລີຍ ໜູພຸກພີ່ນ້ອງ. ປ້າ ນີ້ ໃຫຍ່ແທ້ວ່າພີ່ນ້ອງເອີຍ. ນີ້ ໜູພຸກພີ່ນ້ອງເອີຍ. ນີ້ ມານ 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 ໄດ້ແຕ້ມໜຶ່ງແລ້ວພີ່ນ້ອງ. ເຮີ້ຍ ເຮົາຈະຫາງໄວ້ອີກນະ. ນີ້ ໂຕໃຫຍ່ໆເລີຍ ໜູພຸກພີ່ນ້ອງ. ຫາງໄວ້ຄືເກົ່າ. ຕອນນີ້ເຮົາກະຢາມກັບດັກກະສຸດແລ້ວ ມານແຕ່ໂຕໜຶ່ງພີ່ນ້ອງ. ນີ້ ຫຼັງສຸດທ້າຍແລ້ວ. ນີ້ ເຮົາຊິກັບໄຮ່ເລີຍພີ່ນ້ອງເນາະ. ກະມື້ນີ້ກະໂອເຄເນາະ ມື້ວານແຫຼະບໍ່ໄດ້ພໍແຕ້ມເລີຍ ມື້ນີ້ໄດ້ແຕ້ມໜຶ່ງພີ່ນ້ອງເນາະ. ເຮົາຊິກັບບ້ານເລີຍ ບໍ່ແມ່ນກັບບ້ານ ຂໍອະໄພ ກັບໄຮ່ພີ່ນ້ອງ. ນ້ອງພອຍນີ້ເອົາອອກໜູແລ້ວ ແຕ່ກະທົ່ງນີ້ ບັດເຮົາມານີ້ກຽມຊອກປະເຂົ້າໂພດຫັ້ນ ຊິໃສ່ມື້ອື່ນອີກ. ດອກອີກກັກວ່າເດ້. ນ້ອງພອຍນີ້ໄວຂະໜາດ ເຮົາມານີ້ເບິ່ງກະທົ່ງເລີຍ. ມື້ນີ້ເຮົາຊິມາຫຸງເຂົ້າເລີຍ ໄປຢາມກັບດັກເອົາລຽບຮ້ອຍພີ່ນ້ອງ. ໄດ້ແຕ້ມໜຶ່ງພີ່ນ້ອງ. ຊັກເຄື່ອງຊັກຂອງບັດນີ້ ກຽມອາບນ້ຳອາບທ່າພີ່ນ້ອງ. ບັນຍາກາດຍາມແລງພີ່ນ້ອງເນາະ ຊັກເຄື່ອງ ອາບນ້ຳອາບທ່າ ແລ້ວກະມາເຮັດກິນເຮັດຢາກພີ່ນ້ອງເນາະ. ບັນຍາກາດຍາມແລງນີ້ງາມໆ ພີ່ນ້ອງເນາະ. ທຳມະຊາດນີ້ ພຸ້ນພີ່ນ້ອງ ຕາເວັນກຳລັງຊິຕົກດິນແລ້ວ. ເຂົ້າຂອງເຮົາກະເລີ່ມຟົດແລ້ວ. ສ່ວນຂ້ອຍນີ້ແມ່ນຈັກໜ້ອຍອາບນ້ຳເນາະພີ່ນ້ອງເນາະ ໃຫ້ຈຸລູກຈຸເມຍອາບນ້ຳກ່ອນ. ສຸກລຽບຮ້ອຍພີ່ນ້ອງເນາະ ເຂົ້າຂອງເຮົານີ້ ສຸກລະອຽດດີແລ້ວ. ຕອນນີ້ເຂົ້າຂອງເຮົາກະສຸກລຽບຮ້ອຍນີ້ ພືດຜັກຂອງເຮົາກະລ້າງລຽບຮ້ອຍ. ບັດນີ້ເຮົາຊິມາຫັ່ນຊີ້ນໝູພີ່ນ້ອງເນາະ ມີທັງກະດູກນຳນີ້ ກະດູກຂ້າງ ເຮົາຊິມາຕົ້ມພີ່ນ້ອງເນາະ. ຕົ້ມຫຼືວ່າແກງນີ້ແຫຼະ ເຮົາຊິເລີ່ມເຮັດເລີຍອາຫານ. ຢູ່ໃນຫັ້ນມັນຍາກ ເພາະວ່າຂັດ ຖຽງຂອງເຮົາມັນຂັດ ໜຶ່ງມາກະເຮົາປູສາດ ມັນ ເຮັດລຳບາກ ກໍເລີຍມາເຮັດຢູ່ຂ້າງນອກນີ້. ເນື້ອຕິດນ້ຳມັນພີ່ນ້ອງເນາະ. ກໍມີນີ້ ກະດູກຂ້າງນີ້ ຊິຕົ້ມເອົາພີ່ນ້ອງເນາະ. ສຽງຈັກຈັ່ນຮ້ອງແລ້ວ ຮອດແລງມານີ້ ຈັກຈັ່ນໂຕນີ້ແຫຼະມັກຮ້ອງ. ເມຍກຳລັງລົກຂົນໜູທີ່ເຮົາໄປຢາມກັບດັກເມື່ອກີ້ນີ້ແຫຼະ. ຕອນນີ້ກະອາບນ້ຳອາບທ່າລຽບຮ້ອຍ ຈຸເມຍລູກ ເຫຼືອແຕ່ຂ້ອຍຜູ້ດຽວ. ຂ້ອຍພຸ້ນແຫຼະ ກາງຄືນພຸ້ນແຫຼະຊິອາບນ້ຳ ຫຼັງຈາກຫາຢູ່ຫາກິນຈັກໜ້ອຍລຽບຮ້ອຍຈຶ່ງອາບນ້ຳ. ຊອຍຫົວສີໄຄ ແລ້ວມີຂ່າອ່ອນ. ຕະວາຍ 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 ຕະວາຍ. ລຽບຮ້ອຍພີ່ນ້ອງ ແຕ່ເຮົາຊິເຂົ້າມາຂົ້ວຂ້າງໃນເລີຍອີກເນາະ. ຕອນນີ້ເຮົາເຮັດຢູ່ນອກ ເຄື່ອງຫອມອີ່ຫຍັງກະຄົບຊຸດແລ້ວ ແຕ່ເຮົາຊິໄປຂົ້ວຢູ່ໃນເລີຍ ເພາະວ່າຢູ່ໃນນີ້ເມຍກຳລັງລົກຂົນໜູ. ບັດນີ້ເຮົາຊິມາຂົ້ວເລີຍພີ່ນ້ອງເນາະ. ເຮົາຂົ້ວນ້ຳມັນນີ້ກ່ອນເນາະ ເພາະວ່າເຮົາບໍ່ໄດ້ໃສ່ນ້ຳມັນພືດ ຂົ້ວນ້ຳມັນໝູນີ້ ແລ້ວຈຶ່ງມາໃສ່ເຄື່ອງປຸງທີ່ເຮົາຕຳເນາະ. ອັນນີ້ເຮົາຂົ້ວກະປະມານນີ້ແຫຼະ. ບັດນີ້ເຮົາຊິໃສ່ເຄື່ອງປຸງຂອງເຮົາເລີຍເນາະ. ໃສ່ໝາກພິກ ກະທຽມ ໝາກແຄນທີ່ເຮົາຕຳເມື່ອກີ້ນີ້ແຫຼະ. ບັດນີ້ໃສ່ຫອມແດງພີ່ນ້ອງເນາະ ໃສ່ຂ່າ ແລ້ວຈຶ່ງເຕີມນ້ຳຈັກໜ້ອຍເນາະພີ່ນ້ອງເນາະ ແລ້ວກໍຈຶ່ງໃສ່ຜັກ. ບັດນີ້ເຮົາຈະໃສ່ນ້ຳລ້າງຄົກເລີຍພີ່ນ້ອງເນາະ. ບັນຍາກາດຍາມແລງໆ ພີ່ນ້ອງເນາະ ຄ່ອຍໆ ມືດລົງ ມືດລົງ ພີ່ນ້ອງເນາະ. ເມຍກຳລັງທຳຄວາມສະອາດໜູຂອງເຮົາ. ຂາວຈວກລວກເລີຍ ສ່ຳເຮົາລວກແຫຼະ ແຕ່ວ່າເມຍບໍ່ໄດ້ລວກ ລົກເອົາຂົນມັນ ຖອນເອົາ. ບັດນີ້ເຮົາຊິມາປຸງເກືອແປ້ງນົວ ໃສ່ນ້ຳປາ ໃສ່ຜົງນົວ ໃສ່ເກືອ ໃສ່ເກືອ ອັນນີ້ແມ່ນໜັງ ເຮົາປີ້ງໜັງ ເຮົາຈະບໍ່ໄດ້ຂົ້ວ ບໍ່ໄດ້ແກງໃສ່ນີ້ເນາະ. ເຮົາຈະຫັ່ນຜັກເນາະ. ຂັບລົດເຖົ້າ ຕອນນີ້ກະໃກ້ຊິມືດໆແລ້ວ ເຮົາຊິເລີ່ມມາເອີ້ນຈັກຈັ່ນເນາະພີ່ນ້ອງເນາະ. ຈັກໜ້ອຍຈຶ່ງມາກິນເຂົ້າກິນນ້ຳ ເອີ້ນຈັກຈັ່ນແລ້ວຈຶ່ງມາກິນເຂົ້າ ເພາະວ່າຕອນນີ້ນີ້ຈັກຈັ່ນເລີ່ມຈະມາແລ້ວ ກຳລັງມືດໆນີ້ ຄ່ຳໆ. ບັດນີ້ເຮົາຈະໃສ່ຜັກພີ່ນ້ອງເນາະ ເຮົາປຸງກະລຽບຮ້ອຍເນາະ ໃສ່ຜັກກາດ ຕອນນີ້ກະສຸກລຽບຮ້ອຍແລ້ວພີ່ນ້ອງເນາະ. ສຸດທ້າຍນີ້ເຮົາຈະໃສ່ຫອມບົວກັບຜັກອີ່ຕູ ໃສ່ລົງໄປ ຖືວ່າສຳເລັດ ແກງຂອງເຮົາ. ລຽບຮ້ອຍພີ່ນ້ອງ. ໂອເຄ ຕອນນີ້ກະສຸກລຽບຮ້ອຍ ເຮົາຈະປົງໄວ້ ເຮົາຊິໄປເອີ້ນຈັກຈັ່ນ ຮ້ອງຈັກຈັ່ນນະ. ລູກເມຍກຳລັງເອີ້ນເນາະ. ອັນນີ້ເຮົາຈະປົງໄວ້ ອາຫານຂອງເຮົາ. ມັນເລີ່ມມາແລ້ວພີ່ນ້ອງເນາະ. ແຕ່ວ່າມັນມາບໍ່ຫຼາຍ ຖ້າວ່າຝົນຕົກນີ້ມັນມາຫຼາຍພີ່ນ້ອງ. ນີ້ມັນມາຈັບແຖວໂຊນຖຽງຂອງເຮົາ ຫຍ້າຄານີ້. ນີ້ພີ່ນ້ອງເບິ່ງ ໂຕກົ້ນແຫຼມໆນີ້ແມ່ນໂຕແມ່ນີ້ ຖ້າວ່າໂຕບໍ່ແຫຼມນີ້ແມ່ນໂຕຜູ້ນະ. ເຮົາຈະເຄາະກັບບ່ວງນີ້ແຫຼະ ເອີ້ນມັນ ເພາະວ່າສຽງຈັກຈັ່ນອັນນີ້ຮ້ອງຄ້າຍໆ ເຮົາເຄາະບ່ວງນີ້ ແຕັງໆໆໆ. ນີ້ມາແລ້ວ ໂອ້ ມັນຫຼຸດເລີຍ ບໍ່ຖືກເຂົາຈັບ. ນີ້ ອັນນີ້ໂຕຜູ້ພີ່ນ້ອງ ໂຕມັນຮ້ອງ ໂຕຜູ້. ຍັດໃສ່ກະຄົກເລີຍພີ່ນ້ອງ. ນ້ອງພອຍນີ້ນັ່ງເຝົ້າກະຄົກຈັກຈັ່ນ ກາກ ກາກ ຍັງກາກ. ມາຈັບຢູ່ຖຽງເລີຍ. ອັນນີ້ແມ່ນໂຕຜູ້ ໂຕມັນຮ້ອງນີ້. ຕົວແມ່ມັນບໍ່ຮ້ອງ. ເກືອບຢາກເຕັມກະຄົກແລ້ວພີ່ນ້ອງເນາະ. ອັນນີ້ແຫຼະ ຈັກຈັ່ນທີ່ເຮົາຈັບໄດ້ ເອີ້ນໄດ້ພີ່ນ້ອງ ນີ້ຈັກຈັ່ນຂຽວ ເກືອບຢາກເຕັມກະຄົກເນາະ ເອົາໄວ້ມື້ອື່ນແຫຼະ ຄົວກິນພີ່ນ້ອງເນາະ. ຕອນນີ້ກະຫຼັງຈາກແລ້ວເຮົາເອີ້ນຈັກຈັ່ນເນາະ ເຮົາກະມາແຕ່ງພາເຂົ້າພານ້ຳພີ່ນ້ອງເນາະ. ນີ້ ໜູເຮົາກະປີ້ງໄວ້ເລີຍ ເດັກອີຈະນາງໂດຍດາວ ມັກ ຕັ້ງ ເຂົ້າເຈົ້າພີ່ນ້ອງ ເຂົ້າໜຽວກະຍັງ ຜູ້ໃດຢາກກິນເຂົ້າໜຽວກະກິນເຂົ້າໜຽວເລີຍ. ເຂົ້າເຈົ້າພີ່ນ້ອງ ງາມໆ. ເອົາ ໃສ່ນ້ຳຈັກໜ້ອຍ ຈຶ່ງຕັກໃໝ່ ມັນເຕັມແລ້ວ ໃສ່ນ້ຳອີກໜ້ອຍໜຶ່ງ. ໄດ້ແລ້ວ ເບິດແລ້ວຈຶ່ງຕັກໃໝ່ຈັກໜ້ອຍ. ເບິດຈັ່ງຕັກໃໝ່. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແກງຊີ້ນໝູໃສ່ຜັກກາດເນາະພີ່ນ້ອງເນາະ ແລ້ວກະເຂົ້າເຈົ້າພີ່ນ້ອງເນາະ ແລ້ວກະເຂົ້າໜຽວນີ້. ສຳລັບອາຫານແລງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແລ້ວກະເຮົາຈະລົງມືກິນເຂົ້າແລງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າແລງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາກິນເຂົ້າແລງນຳກັນ. ມາທຸກຄົນ ເຂົ້າແລງ ກິນເຂົ້າແລງຢູ່ໄຮ່ຢູ່ປ່າພີ່ນ້ອງເນາະ ເຂົ້າໜຽວ ອາຣາວມິສາ ຕະນາອັນ ຈ້າ ເຢ້ ແຕ່ບໍ່ຍັງດອກ ມີແຕ່ບັກກຣິ ເຢ້ ຕັບ ເຢ້ ຕັບມັນລັດມັນນະ. ຕອນນີ້ເຮົາກະກິນເຂົ້າກິນນ້ຳລຽບຮ້ອຍພີ່ນ້ອງເນາະ ມີຍ່າງໜູໄວ້ ນັ່ງຫຼິ້ນຢູ່ນີ້ຊຸມແຊວ. ສ່ວນຂ້ອຍແມ່ນຊິອອກໄປຫາເຍືອງພີ່ນ້ອງເນາະ ໃຫ້ຈຸເມຍຈຸລູກນີ້ ຢູ່ນີ້ແຫຼະ ຈັກໜ້ອຍເຂົາກະກາງມຸງເອງນະ. ຂ້ອຍຊິໄປຫາເຍືອງກ່ອນ. ນີ້ແຫຼະ ຂ້ອຍຊິຖືກະທົງອັນນີ້ໄປພີ່ນ້ອງ ແລ້ວກະຖືມີດອີກ. ພຸ້ນພີ່ນ້ອງ ຢູ່ໄຮ່ ບ່ອນເຮົາປະໄມ້ພຸງທີ່ເຮົາຕັດນີ້ ກະຟາກນີ້ ໄຮ່ຂອງເຂົາເຈົ້າຫັ້ນ ເຮົາຊິໄປຫາເຍືອງເບິ່ງເນາະ. ບໍ່ຮູ້ວ່າຊິມີຫຼືບໍ່ມີ ກະຖືໄປນຳກະຖົງ ໃຫ້ຈຸລູກເມຍນັ່ງຖ້າ ຖ້າວ່າມັນດົນກະໃຫ້ເຂົາເຈົ້ານອນໄປກ່ອນເນາະ. ກະຊິໄປຫາເຍືອງກ່ອນ. ຈັກຈັ່ນພີ່ນ້ອງນີ້ ໂອ້ ແຖວຕໍໄມ້ຫັ້ນກະມີນະ. ຈັກຈັ່ນລອກຄາບ ນີ້ ຫາເຍືອງແຖວຕໍໄມ້. ອັນນີ້ໄຮ່ຂອງເຂົາເຈົ້ານີ້ ເຂົ້າມັນຈະປົ່ງແລ້ວເນາະ ໄຮ່ຂອງເຂົາ. ໂອ້ ນີ້ພີ່ນ້ອງເຫັນບໍ່ ຕໍໄມ້ຫັ້ນກະມີຈັກຈັ່ນ. ເຮົາຫາເກັບຈັກຈັ່ນແບບນີ້ແຫຼະ ກຳລັງລອກຄາບໃໝ່ໆ. ນີ້ພີ່ນ້ອງເຫັນບໍ່? ນີ້ ເຈີແລ້ວຂຽດພີ່ນ້ອງເອີຍ. ຂຽດໂມະໃຫຍ່ໆເລີຍພີ່ນ້ອງ. ນີ້ ນີ້ ຂຽດໂມະພີ່ນ້ອງ ຂຽດລັງລາຍ. ຕາມກາງໄຮ່ນີ້ແຫຼະ ເຮົາຫາເຍືອງ. ໂຕແລກແຫກໝານພີ່ນ້ອງ. ນີ້ ມີແຕ່ຂຽດໂມະແບບນີ້ແຫຼະ ຕາມກາງໄຮ່. ອັນນີ້ແມ່ນຖຽງຂອງເຂົາເຈົ້າ ຖຽງໄຮ່ຂອງເຂົານີ້. ແມງອັນນີ້ກະຊິກິນໄດ້ຄືກັນ ແມງນີ້. ອັນນີ້ແມ່ນຈັກຈັ່ນ. ບ່ອນຮົກໆ ອັນນີ້ຂຽດຫຼາຍເພິ່ນຮ້ອງ ແຕ່ວ່າເຮົາເຍືອງບໍ່ເຫັນ. ທີ່ນີ້ຈະມີນ້ຳໜອງ ນ້ຳໜອງ. ໂອ້ ພີ່ນ້ອງເຫັນບໍ່ ບ່ອນບໍ່ເຍືອງໆຫັ້ນ ຂຽດຫັ້ນ. ຍັດເລີຍຂຽດຂອງເຮົາ. ນີ້ ແຖວນີ້ຈະມີນ້ຳຫ້ວຍເນາະ. ນີ້ແມ່ນໄຮ່ຂອງເຂົາເຈົ້າ. ນີ້ ນ້ຳຫ້ວຍແຖວນີ້. ຕອນນີ້ເຮົາກະຍ່າງກັບ ນີ້ ຍ່າງກັບຕາມທາງຂອງເຮົາແຫຼະ. ຮອດຖຽງແລ້ວພີ່ນ້ອງ. ນີ້ ນອນຫຼັບເບິດ ມຸ້ງກໍບໍ່ໄດ້ກາງ. ແຕ່ເຮົາຊິໄປອາບນ້ຳຈັກໜ້ອຍເນາະ ແລ້ວກໍຈຶ່ງກາງມຸງ. ເຈົ້ານອນຫຼັບ. ນີ້ແຫຼະພີ່ນ້ອງ ຂຽດຂອງເຮົາ ກໍໄດ້ສ່ຳເຮັດປົ່ນພີ່ນ້ອງເນາະ. ພຸ້ນ ສ່ຳເຮັດປົ່ນ. ມື້ອື່ນເຮົາຊິລາມພີ່ນ້ອງເນາະ ຂຽດນີ້ບາງທີເຮົາລາມເອົາ. ຂຽດໝໍ້ເບິດ ເອົາເລີຍ. ຕອນນີ້ກະລຽບຮ້ອຍ ອາບນ້ຳອາບໃນນີ້ ໃສ່ເສື້ອໃໝ່ອີກເນາະ. ສ່ວນລູກເມຍນີ້ກະນອນຫຼັບໄປແລ້ວ. ອັນນີ້ແມ່ນຈັກຈັ່ນທີ່ເຮົາເກັບເມື່ອກີ້ແຫຼະ ອ່ອນໆນີ້ ຈັກຈັ່ນນີ້ ຈັກຈັ່ນກຳລັງລອກຄາບ. ເຮົາຈະປີ້ງກິນອັນນີ້ກ່ອນ ແລ້ວຈຶ່ງນອນຈັກໜ້ອຍເນາະ. ຕອນນີ້ກະດຶກແລ້ວ ເຮົາຊິກຽມກາງມຸງເລີຍເນາະ. ລູກເມຍນອນແລ້ວ ເຮົາຊິມາກາງມຸງ. ນອນບາດນີ້. ນອນຟັງສຽງຈິລິບຈິລໍພີ່ນ້ອງເນາະ. ລູກເມຍກະນອນເບິດ. ຢ່າງໜ້ອຍບັດເຮົານອນເຮົາກະປິດໄຟພີ່ນ້ອງເນາະ. ນອນຟັງສຽງທຳມະຊາດ.